ສະບາຍດີທ່ານຜູ້ຊົມທີ່ຮັກແພງ. ສຳລັບວິດີໂອນີ້ແມ່ນຈະໃຫ້ທ່ານໄດ້ເຫັນກ່ຽວກັບເຄື່ອງລີດສະກຣີນໂລໂກ້ເນາະ ທີ່ທ່ານເຫັນຢູ່ປັດຈຸບັນນີ້ ຄືທາງທີມງານເຮົາໃຊ້ເປັນການລີດສະກຣີນຄັນຮົ່ມເນາະ ຮັບອໍເດີມາ 100 ກວ່າກ້ານກັນເລີຍເນາະ ທາງທີມງານລີດໄດ້ເລີຍ. ອັນນີ້ກໍເປັນກາທີ່ເຮົາກຽມໄວ້ເປັນທີ່ຮຽບຮ້ອຍລະ. ງ່າຍໆເນາະທ່ານຜູ້ຊົມເນາະ ບໍ່ຈຳເປັນຕ້ອງໄປໃຊ້ໜ້າລີດຕົວໃຫຍ່ເນາະ ມັນຈະເຮັດໃຫ້ເປືອງໄຟ ແລ້ວກໍຄັນຮົ່ມຈະມີເຫຼັກດ້ານຂ້າງນີ້ ອາດຈະເຮັດໃຫ້ເປັນອຸປະສັກເນາະ ເວລາເຮົາລີດຄັນຮົ່ມ ຖ້າໄປໃຊ້ໜ້າລີດໂລໂກ້ ຫຼືວ່າໜ້າລີດສະກຣີນໂຕທີ່ວ່າໜ້າມັນກວ້າງກວ່ານີ້ເນາະ ປະມານນີ້. ດຶງອອກມາ ຄ່ອນຂ້າງທີ່ວ່າລຽບນຽນກັນເລີຍເນາະ. ອັນນີ້ເປັນສີຂຽວເນາະ ຄັນທີສອງ ລີດໄປເລີຍທີມງານເຮົາ ບໍ່ວ່າຊິເປັນສີອ່ອນສີເຂັ້ມເນາະ ລີດງ່າຍລີດສະບາຍ ລົງຕົງຈຸດກັນເລີຍເນາະ. ໃສ່ກະດາດໄຂມັນເນາະ ຫຼືບາງທ່ານອາດຈະໃຊ້ເປັນເທບລອນມັນກໍໄດ້ຄືກັນເນາະ. ທາງ SVM ເຮົາມີເທບລອນມັນຈຳໜ່າຍໃຫ້ ໃຊ້ງ່າຍໆເນາະ. ໃຊ້ເວລາໜ້ອຍເນາະ 5 ວິ ນັບໃນໃຈໄປເລີຍທີມງານເຮົາ ບໍ່ຖ້າກົດເນາະ ຈະເສຍເວລາ. ເອົາໄປວາງໄວ້ໄດ້ເລີຍ. ນີ້ເນາະ ອໍເດີມາ 100 ກວ່າກ້ານເນາະທ່ານຜູ້ຊົມ ບໍ່ໄດ້ຕົວະ ຄ່ອນຂ້າງທີ່ວ່າງາມກັນເລີຍເນາະ. ປັດຈຸບັນແມ່ນສາມາດພິມມາໄດ້ຈຳນວນໜຶ່ງແລ້ວເນາະ. ນີ້ກໍເປັນໜ້າລີດສະກຣີນໂລໂກ້ເນາະ ຖ້າທ່ານໃດສົນໃຈກໍສາມາດຕິດຕໍ່ເຂົ້າມາໄດ້ທີ່ເບີ 02055733168 ເນາະ. ລາຄາຄ່ອນຂ້າງຖືກທີ່ສຸດໃນຊ່ວງນີ້ ສະເພາະໂປຣໂມຊັນເທົ່ານັ້ນເນາະ. ຂໍຂອບໃຈ.